ສະບາຍດີທຸກຄົນ ມາພົບກັນກັບອີກເຊົ້າວັນໜຶ່ງເນາະທຸກຄົນເນາະ ເຊົ້າວັນໃໝ່ອີກວັນໜຶ່ງ. ອັນນີ້ເຮົາກະຊິມາເຮັດຂົ້ວຜັກບົ້ງ ເກັບຜັກບົ້ງຢູ່ສວນນີ້ແຫຼະເນາະທຸກຄົນ ແລ້ວກະຊິມາເຮັດແຈ່ວໝາກເລັ່ນ. ໝາກເລັ່ນເຮົາກະມີຕົ້ນຢູ່ສວນນີ້ ກະຊິມາແກງໝາກຊູເນາະທຸກຄົນ ໃຫ້ແມ່ຕູ້. ກະຊິບໍ່ມີຫຍັງຫຼາຍ ກະຄືໃນຊີວິດປະຈຳວັນເຮົາກະຕ້ອງກຽມອາຫານກ່ອນອອກໄປເຮັດວຽກຫັ້ນແຫຼະທຸກຄົນ. ໃຈສຳຄັນກະຄືແບບວ່າເຮົາມີຜັກມີຫຍັງຢູ່ໃນສວນ ເຮົາເກັບຢູ່ໃນສວນເນາະ ອັນນີ້ຄືຄວາມສະດວກສະບາຍອັນໜຶ່ງ. ກະສອງມາເຮົາກະບໍລິຫານເວລາ ເຮົາເຮັດໃນທຸກໆມື້ນະ ມັນກະເປັນການຊິນເຄີຍເນາະທຸກຄົນ. ຕື່ນແຕ່ເຊົ້າ ຕື່ນອາດເຊົ້າໄດ້ໜ້ອຍໜຶ່ງເນາະ ເຖິງແມ່ນວ່າເຮົາຊິເມື່ອຍ ມັນກະແບບໄດ້ຢູ່ເນາະ ເຮັດໄດ້ຢູ່ເນາະ. ເພາະວ່າເວລາເຮົາຕື່ນຫຍັງເປັນປະຈຳທຸກມື້ນະ ຝຶກຫັ້ນນະ ມັນກະຊິແບບຮອດໂມງ ຮອດເວລາທີ່ວ່າເຮົາຊິຕື່ນຫັ້ນນະ ມັນກະແບບຮູ້ເມື່ອ ມັນກະຊິນອນບໍ່ຫຼັບອີກຕໍ່ໄປເນາະ. ເຮົາກະຕ້ອງໄດ້ລຸກຂຶ້ນມາຄືເກົ່າເນາະ. ມັນເປັນຄວາມເຄີຍຊິນນະທຸກຄົນ. ກະບໍ່ໄດ້ຮູ້ສຶກວ່າຄ້ານເຮັດອີ່ຫຍັງເລີຍໃດ໋ ແບບວ່າຕື່ນມາກະແບບວ່າຢາກເຮັດ ແຕ່ວ່າເຮົາຕ້ອງແບບວ່າ ເຂົາເອີ້ນວ່າອີ່ຫຍັງວະ ຕ້ອງມີການກະກຽມ ຕ້ອງຄິດໄວ້ກ່ອນວ່າມື້ອື່ນເຮົາຊິເຮັດຫຍັງເນາະ ແລ້ວກະຕ້ອງຖາມແມ່ຕູ້ກ່ອນວ່າລາວຊິກິນຫຍັງມື້ອື່ນ. ເຮົາກະຊິບອກລາວວ່າ ເອີ ເຮົາມີອັນນັ້ນອັນນີ້ ຊິກິນຫຍັງແດ່ ກຽມເອົາເຄື່ອງຢູ່ໃນຕູ້ເຢັນອອກມາໄວ້ເນາະ. ຊີ້ນທີ່ວ່າມັນຢູ່ໃນຊ່ອງຟຣີດ ແຂງໆ ເຮົາກໍຕ້ອງເອົາລົງມາໄວ້ກ່ອນເນາະ ເພື່ອວ່າບໍ່ໃຫ້ມັນລະລາຍ ຕອນເຊົ້າເຮົາຊິບໍ່ທັນເນາະທຸກຄົນເນາະ. ເຮົາກໍຊິມີບໍລິຫານແບບນີ້ແຫຼະ ໃຫ້ມັນລົງໂຕ ເພາະວ່າເຮົາເຮັດໃນຊີວິດປະຈຳວັນທຸກໆມື້ນະ ມັນກໍເປັນການຊິນເຄີຍ ແລ້ວເຮົາກໍຮູ້ທາງມັນເນາະທຸກຄົນເນາະ ຮູ້ວາງແຜນນີ້ນະ ວ່າຊິເຮັດອັນໃດກ່ອນ ກຽມອັນໃດກ່ອນນະ ເວລາໃດທີ່ວ່າເຮົາຄວນຈະລຸກເນາະທຸກຄົນເນາະ ມັນກໍຊິກະເວລາໄດ້ນະ. ອັນນີ້ເປັນໝາກເລັ່ນທີ່ວ່າມັນເກີດເອງເດ້ທຸກຄົນ ມັນເກີດຢູ່ໃນກະຖາງ ແລ້ວແບບວ່າມັນເປັນໝາກເລັ່ນຕຳໝາກຫຸ່ງຫັ້ນນະ ມັນກະເລີຍແບບວ່າບໍ່ແມ່ນໝາກເລັ່ນໃຫຍ່ເນາະ ມັນເປັນໝາກເລັ່ນຕຳ ເຮົາກະເລີຍເອົາມາເຮັດແຈ່ວໝາກເລັ່ນ ທີ່ມີຊີ້ນຄ່ອນຂ້າງຫຼາຍເນາະ ມັນຊິບໍ່ມີລົດຊາດສົ້ມປານໃດເນາະທຸກຄົນເນາະ. ນີ້ກະລຽບຮ້ອຍແລ້ວສຳລັບແຈ່ວ ກະເລີຍຊິມາຂົ້ວແມງໄມ້ເນາະ ເຂົາເອີ້ນວ່າແມງອີ່ຫຍັງ ອັນເປ້ງມົດສົ້ມນະ. ທຳມະດາທຸກຄົນເຂົາເຈົ້າຊິເອົາໄປໃສ່ແກງເນາະ ແຕ່ວ່າແມ່ຕູ້ເພິ່ນມັກກິນຂົ້ວ. ອັນນີ້ກະຂົ້ວໃຫ້ເພິ່ນ ກະໃສ່ນ້ຳມັນໜ້ອຍໜຶ່ງເນາະ ກະໃສ່ຜົງນົວ. ມາໃສ່ອີ່ຫຍັງທຳມະດານີ້ແຫຼະທຸກຄົນ. ສຳລັບຄລິບນີ້ກໍໝົດເທົ່ານີ້ເນາະ ບາຍບາຍ.